ບາຍດີພີ່ນ້ອງ ພໍ້ກັບພໍ່ເຕືອຍ ຄົນບ້ານນາຄືເກົ່າເນາະພີ່ນ້ອງເນາະ. ມື້ນີ້ກໍພໍ່ເຕືອຍຊິມາຣີວິວຄັນນາ ບ່ອນພໍ່ເຕືອຍປ້ານ ພາຍໃນ 2-3 ວັນ. ມາເບິ່ງນຳກັນພີ່ນ້ອງ. ອັນນີ້ກໍຕົ້ນນີ້ຫັ້ນ ຂົວໄຮ່ນາ ຈາກຄັນເກົ່າອອກມາໃສ່ເປັນແດນ ເປັນຄັນໃຫຍ່ ແຕ່ວ່າຍັງບໍ່ແລ້ວຄັກພີ່ນ້ອງ ຍັງທາງພຸ້ນ ຍັງປະມານຢູ່ບ່ອນພໍ່ເຕືອຍເພິ່ນຂົວ ນີ້ໆໆ ຕົວແນມເຫັນນີ້ ຍັງປະມານຢູ່ 40 ແມັດ ຊື້ຂົວອອກມາໃສ່ຄັນໃຫຍ່ຕົວນີ້ ແລ້ວແຕ່ງເປັນໄຮ່ນາຄືແບບນີ້ລະນີ້ ເປັນໄຮ່ໃຫຍ່ ນີ້ໆ ເບິ່ງບ່ອນພໍ່ເຕືອຍປ້ານ. ຍາວໄປພຸ້ນລະພີ່ນ້ອງເອີຍ. ປ້ານໃໝ່ໝົດ ແຕ່ບໍ່ທັນໄດ້ ບໍ່ທັນໄຖຫຸດຊ້ຳພີ່ນ້ອງເອີຍ. ປ້ານແລ້ວໃໝ່ ບໍ່ທັນໄຖຫຸດ ຍັງປະມານຢູ່ສີ່ຫ້າໄຮ່ ບໍ່ທັນໄຖຫຸດ. ພຸ້ນລະ ສຸດເລັ່ງພຸ້ນລະ ຍາວເຕີບເລີຍເນາະພີ່ນ້ອງເອີຍ. ໄຮ່ໜຶ່ງປະມານຢູ່ 30 ແມັດພຸ້ນປະຈັກ ສ່ວນສີ່ໄຮ່ບໍ່ທັນແລ້ວ. ໂອ້ ອັນຂຽວໆ ອັນນີ້ກົກພັນພືມພີ່ນ້ອງ ກົກຫຍ້າພັນພືມ. ເອື້ອຍກໍປ້ານໄດ້ຫຼາຍແລ້ວໄດ໋ເນາະ. ຕົວນີ້ຄືໂຄ້ງໆ ພີ່ນ້ອງເອີຍ ນະ. ພໍ່ເຕືອຍບໍ່ໄດ້ໃສ່ບັນທັດ ບັນທັດດ້ວຍຕາເລີຍ ກໍເລີຍຢາກໂຄ້ງ. ໂອ້ ນີ້ແຫຼະ ຕັ້ງແຕ່ນີ້ແຫຼະໄປ ບໍ່ທັນໄດ້ໄຖຫຸດ. ໂອ້ ຄັນໃດຂາວໆ ໂຕນີ້ ຫຍ້າບໍ່ຫຼາຍນີ້ແມ່ນໝົດ ພີ່ນ້ອງເອີຍ. ພໍ່ເຕືອຍປ້ານໃໝ່ໝົດ ພຸ້ນແຫຼະ ຮອດປຸ ຮອດແຈເບື້ອງນັ້ນ. ຕົວໃດຄັນຂຽວໆ ລະເປັນຄັນເກົ່າພີ່ນ້ອງເອີຍ. ແຕ່ງໄຮ່ນາໃໝ່ ມັນໃຫຍ່ເກີນໂພດ ປີແລ້ວນີ້ປ້ານບໍ່ທັນ. ປາດໂທ້ ມີແຕ່ຮອຍງົວຢຽບ. ເຫັນໝົດແລ້ວນະ ຝົນບໍ່ຕົກຫຼາຍວັນແລ້ວພີ່ນ້ອງເອີຍ ດິນຈົນໂຂ ບາງບ່ອນກໍຫຍ້າຈົນຫ່ຽວກໍມີ. ຕົວນີ້ ຫວ່ານກ້າແລ້ວຝົນບໍ່ຕົກພີ່ນ້ອງເອີຍ ນ້ຳບົກປາ ຈັກຊິອອກໜ້ອຍເຮົາໃດ ອອກຫຼາຍເຮົາໃດ ແລ້ວແຕ່ກ້າ. ລວມທັງໝົດກໍພໍດີແປດຕາຕະກ້າ ຂອງປ້າກັບລຸງສອງຕາ ເພິ່ນມາຕົກນຳສອງຕາເນາະ ຕົກຢູ່ຖຽງເພິ່ນເອງພຸ້ນຕາໜຶ່ງ ສ່ວນຂອງພໍ່ເຕືອຍລະຫົກ. ຖ້າວ່າອອກງາມອອກເຕັມກໍຊິພໍຢູ່ເນາະພີ່ນ້ອງເນາະ. ຖ້າອອກກໍແດດຮັດນີ້ກໍໂຢ ຈັກສ່ຳໃດແຫຼະ ກະນີ້ກໍໄດ້. ແມ່ນໝົດລະພີ່ ພີ່ ມັນກໍເຈື່ອຍມາຕະກາຕົວນີ້ ຕົວຂຽວໆກຳລັງເລີ່ມອອກ ຕົກກ່ອນກັນປະມານ 3 ວັນເນາະພີ່ນ້ອງເນາະ. ນີ້ ສອງຕາກ່ອນ. ກຳລັງອອກ ຂຽວແລ້ວກໍມີ ກຳລັງແຕກກໍມີ. ສອງຕາສົນທາງນີ້ລະແມ່ນຂອງປ້າ. ເອົາ ມາຮອດນີ້ກໍພໍ່ເຕືອຍຂໍພັກຄລິບໄວ້ສ່ຳນີ້ເນາະພີ່ນ້ອງເນາະ ເອົາໄວ້ພໍ້ກັນຄລິບໜ້າເນາະ. ຂອບມົກເດີ ຂອບມົກທຸກໄລ ຂອບໃຈທຸກຄອມເມັນທີ່ເຂົ້າມາເບິ່ງພໍ່ເຕືອຍ ຢ່າລືມກົດຕິດຕາມພໍ່ເຕືອຍແດ່ເດີ. ທ້າຍສຸດນີ້ກ່າວຄຳວ່າສຳບາຍດີ.